ສະບາຍດີທຸກຄົນ, ມື້ນີ້ມາພົບກັບຊ່ອງກິນໄປເວົ້າໄປກັບບ່າວຕ້ອງເນາະ. ມື້ນີ້ມາກິນແກງເຫັດເຜາະນຳກັນທຸກຄົນ. ມາ ມື້ນີ້ໄດ້ເຫັດເຜາະ ມາກິນແກງເຫັດເຜາະນຳກັນເດີ. ມື້ນີ້ຊື້ເຫັດເຜາະມາ ມາເຮັດແກງກິນ. ຄືຢາກຢູ່ວຽງຈັນນີ້ນະ ຊອກກິນຍາກ ບ່ອນຂ້ອຍຢູ່ເນາະ, ແຕ່ວ່າບ່ອນແຕ່ລະຄົນຢູ່ອາດຈະບໍ່ຍາກ, ແຕ່ວ່າສຳລັບຂ້ອຍ ບ່ອນຂ້ອຍຢູ່ນີ້ຍາກ ເພາະວ່າຊອກກິນຍາກນະ ແກງເຫັດເຜາະນີ້ນະ. ຜູ້ໃດກິນເຂົ້າແລ້ວ ມາກິນນຳກັນ. ຫາກະເລີກວຽກໂມງ ເລີກວຽກມາທຸກຄົນ. ຕອນນີ້ເວລາ 11 ໂມງ 11 ໂມງເຄິ່ງ 12 ໂມງຍັງ. ຊອກທິດຊູກັນ ເອົາທິດຊູໄປໄວ້ໃສວະ? ມາ ມາກິນເຂົ້ານຳກັນເດີທຸກຄົນ. ກິນໄປເວົ້າໄປ ມື້ນີ້ກິນນຳກັນ ແກງເຫັດເຜາະ. ໂອ້ຍ ຊີມກ່ອນທຸກຄົນ. ແຊບ ແຊບ ແຊບ. ລືມໂທ. ແຊບໆ ຮ້ອນໆຢູ່ທຸກຄົນ ມາເດີ. ຄັບ. ລວກປາກ. ເລີກວຽກຄ່ຳມາ ໄປຂາຍເຄື່ອງມາ ຫາກະເລີກ ເຂົ້າຄັບ ຕະຫຼາດປິດ ປິດເລີຍ. ຂາຍເຄື່ອງຢູ່ແຄມຂອງ ຜູ້ໃດກາຍໄປແຖວນັ້ນກໍໄປອຸດໜູນຊ່ອຍແດ່ເດີທຸກຄົນ. ແຊບເດີ. ໂຊເຫັດເຜາະ ນີ້ເຫັດເຜາະ ຫຼາຍຢູ່ທຸກຄົນ. ອາດຈະເຫັນແຕ່ຜັກ ເພາະວ່າໃສ່ຜັກຫຼາຍ. ຊື້ເຫັດເຜາະມາເຄິ່ງໂລ. ແຖວບ້ານທຸກຄົນໂລໜຶ່ງເທົ່າໃດ? ຢູ່ນີ້ອັນໂລໜຶ່ງ 120,000. ມື້ນັ້ນເອົາໄປຊື້ ອັນຝາກເອື້ອຍຊື້ມາໃຫ້ ລາວຊື້ໃຫ້ເຄິ່ງໂລ 50 ພັນວ່າຊັ້ນ ກໍໄດ້ຫຼາຍຢູ່ເດ້. ແຕ່ວ່າຊື້ໂຕຍັງບໍ່ໄດ້ທັນລ້າງເນາະ ພໍໄປລ້າງມາເນົ່າເບິດ. ກໍໄດ້ຢູ່. ແຊບ. ແຊບໆ. ສົມກັບຄວາມຢາກ ແຊບແຮງ. ບໍ່ຮູ້ວ່າເຫັດເຜາະໜັງ ຫຼືເຫັດ ອັນ ມັນມີເຫັດເຜາະໜັງກັບເຫັດເຜາະອີ່ຫຍັງເກາະ ອັນນີ້ບໍ່ຮູ້ວ່າເຫັດເຜາະໜັງ ຫຼືເຫັດເຜາະຫຍັງ. ເຫັດເຜາະໜັງກັບເຫັດເຜາະຝ້າຍທຸກຄົນ ຈື່ບໍ່ໄດ້. ແຊບເລີຍ ແຊບເລີຍ. ເທິງແຊບເທິງຮ້ອນ. ໂຊເຫັດ ໂຊເຫັດ ດຽວເຂົາໄປເຫັນວ່າແກງເຫັດເຜາະ. າເບິດແລ້ວເລີຍ. ບໍ່ໄດ້ມີແຕ່ເຫັດເຜາະເດີ້ ຈັ່ງໃດວ່າແກງເຫັດເຜາະຄືມີເຫັດກາຕູນ. ໄປຊື້ເຄື່ອງແກງມາທຸກຄົນ ໄປຊື້ ເຂົາເຮັດສຳເລັດຮູບເນາະ ເຄື່ອງແກງ ມີໝາກອຶ ໝາກບວບ ເຫັດກາຕູນ ຜັກຂະແຍງ ຂ່າ. ຖ້າບ້ານຮ້ອງເຫັດກາຕູນ ບາງບ່ອນເຂົາກໍຮ້ອງເຫັດຫູໜູ ແຕ່ວ່າຂ້ອຍຕິດພາສາບ້ານຂ້ອຍ ຮ້ອງເຫັດກາຕູນ. ແຊບ ແຊບຄັບ. ແຕກປະ ດັງປະ. ໝາກອຶ ນີ້ ມີຮອດເຟືອງ. ຕອນນີ້ກະຈຽບແກະແລ້ວ ຫ້ອງຖ້ວຍ. ແຊບເວີຍ ກະຈຽບນີ້ ກອບໆ. ຄັບ. ຂະໜາດລ້າງມາດີໆໄດ໋ນີ້ທຸກຄົນ ຍັງແຫຍະຂີ້ດິນຢູ່. ແຊ່ນ້ຳເປັນເກືອບຊົ່ວໂມງ ທັງຂູດທັງຂິວ ບໍ່ອອກສີບັກຫຼາຍໆ. ນະ ແຫຍະຂີ້ດິນ. ໂອ້ຍ. ຜັດ ກິນໄປກິນມາກໍເຜັດ. ໂອ້ຍ ໂອ້ຍ ເຜັດ. ແກ ກະຈຽບ ແກ. ເຜັດ. ໃສ່ໝາກເຜັດ 10 ໜ່ວຍ ແຕ່ວ່າເຜັດແທ້ເພິ່ນວ່າ ເລີ່ມກິນແລກໆນະຄັບບໍ່ເຜັດ ກິນໄປກິນໄປແລ້ວເຜັດ. ກິນບໍ່ເບິດຊ້ຳທຸກຄົນ ເຜັດຫຼາຍ. ມື້ໜ້າຊິບໍ່ເຮັດເຜັດສ່ຳນີ້ລະ. ຄລິບນີ້ກໍຈົບລົງສ່ຳນີ້ເດີທຸກຄົນ. ຜູ້ໃດເຂົ້າມາຜ່ານມາເຫັນກໍກົດໄລ ກົດແຊໃຫ້ແດ່ ປັກຕະໄຄໃຫ້ພ້ອມ. ຄລິບໜ້າຄ່ອຍພໍ້ກັນໃໝ່. ສະບາຍດີ.